ປະເພນີຂອງຊົນເຜົ່າໜຶ່ງໃນປະເທດລາວຂອງເຮົາ ທີ່ມີເຮືອນສາວໂສດເພື່ອຫາຄູ່ຄອງ ແລະ ບໍ່ມີຄ່າດອງໃຫ້ຝ່າຍຍິງ. ນີ້ແມ່ນເຮືອນຂອງຍິງສາວໂສດຂອງຊົນເຜົ່າມູເຊີ ທີ່ຍິງສາວໄດ້ຕັ້ງຂຶ້ນດ້ວຍຕົນເອງ ເພື່ອໄວ້ສຳລັບຫາຄູ່ຄອງ, ເປັນບ່ອນລົມກັບຜູ້ຊາຍ ເພື່ອເບິ່ງໃຈກັນ, ເຊິ່ງຖ້າມີຄວາມມັກຮັກກັນກໍຈະຂຶ້ນໄປນອນຢູ່ໃນເຮືອນຫຼັງນີ້ ຈົນກວ່າຈະແຕ່ງດອງກັນຈຶ່ງຍ້າຍອອກໄປ. ແຕ່ບາງຄູ່ຢູ່ນຳກັນເປັນປີບໍ່ເອົາກັນ ກໍຖືວ່າບໍ່ເປັນຫຍັງ, ສາມາດເລີກລາກັນໄປໄດ້ ແລະ ບໍ່ຜິດຮີດຄອງ. ສົມມຸດວ່ານ້ອງບໍ່ມັກ ບໍ່ໃຫ້ຂຶ້ນເຮືອນເລີຍແມ່ນບໍ່? ຂຶ້ນກໍບໍ່ມີບັນຫາ ແຕ່ວ່າຂຶ້ນກໍຂຶ້ນໄດ້ ແຕ່ວ່າຊິລົມແບບຊິນອນນຳບໍ່ໄດ້. ຂຶ້ນ ອໍ ຖ້າເຮົາບໍ່ມັກກໍນອນນຳບໍ່ໄດ້. ແມ່ນແລ້ວ. ອໍ ຖ້າມັກແລ້ວຈັ່ງນອນນຳໄດ້. ປະມານນີ້. ນອນນຳແລ້ວຕ້ອງໄດ້ເອົາເລີຍບໍ່ ຫຼືວ່າຈັ່ງໃດ? ຕ້ອງໄດ້ເອົາເປັນຜົວບໍ່? ບໍ່ເອົາກໍໄດ້ ເອົາກໍໄດ້. ບໍ່ເອົາກໍໄດ້. ເອົາ ເຮີ້ຍ ອໍ ນີ້ບໍ່? ບາງຄົນກໍເອົາ ບາງຄົນກໍບໍ່ເອົາ. ຄ້າຍເບິ່ງໃຈກັນໄປກ່ອນເດ້ເນາະ. ເນາະ. ເປັນປີກໍບໍ່ເອົາກໍມີ. ກໍເປັນປີກໍ ມາລົມກັນເປັນປີບໍ່ເອົາກໍໄດ້ ເອົາກໍໄດ້. ສະແດງວ່າ ຖືກໃຈກໍເອົາກໍໄດ້. ໂດຍ ສະແດງວ່າສົມມຸດວ່າລົມນຳກັນຖືກໃຈກ່ອນ ແລ້ວກໍມານອນນຳກັນຢູ່ນີ້ເປັນປີ ແລ້ວກໍບັດນີ້ບໍ່ຖືກໃຈກັນ ແລ້ວກໍບໍ່ເອົາກໍໄດ້ບໍ່? ໃນຮີດຄອງຂອງເຂົາເຈົ້າ, ຖ້າຫາກຄູ່ບ່າວສາວມັກຮັກ ແລະ ແຕ່ງດອງກັນ ແມ່ນບໍ່ໄດ້ເສຍຄ່າດອງ, ແຕ່ຖ້າຫາກມີການປະຮ້າງກັນ ແມ່ນຈະໄດ້ເສຍເງິນ. ໃນນີ້ ຖ້າຫາກຝ່າຍຊາຍເປັນຜູ້ປະ ຈະເສຍເງິນໃຫ້ຝ່າຍຍິງຈຳນວນ 1,500,000 ກີບ ແລະ ຖ້າຝ່າຍຍິງເປັນຜູ້ປະ ແມ່ນຈະເສຍເງິນ 500,000 ກີບ. ການຕັ້ງເຮືອນສາວໂສດນີ້ ເປັນປະເພນີຂອງຊົນເຜົ່າມູເຊີມາດົນນານ, ຊຶ່ງພໍເມື່ອແມ່ຍິງທຸກຄົນໃຫຍ່ຂຶ້ນມາ ສາມາດຕັ້ງເຮືອນເອງໄດ້ ກໍຈະມາຕັ້ງດ້ວຍຕົນເອງເພື່ອຫາຄູ່ຄອງ ເປັນບ່ອນເລືອກຜົວ ຈົນກວ່າຈະພົບຜູ້ຖືກໃຈ, ໂດຍຈະມີຜູ້ບ່າວມາລົມໃນເວລາປະມານ 9 ຫາ 10 ໂມງກາງຄືນ, ໂດຍຈະລົມກັນຢູ່ນອກເຮືອນ ຫຼື ຢູ່ໃນເຮືອນກໍໄດ້. ຈາກນັ້ນ ຖ້າຫາກມັກຮັກກັນແລ້ວ ກໍຈະເຂົ້ານອນນຳກັນ ຈົນກວ່າແຕ່ງດອງ ຈຶ່ງຍ້າຍອອກໄປຢູ່ເຮືອນ. ນອກນີ້ ໃນບາງຄູ່ຢູ່ນຳກັນໄປໄດ້ໄລຍະໜຶ່ງ ຖ້າບໍ່ມັກຮັກກັນກໍສາມາດເລີກລາກັນໄປ ແລະ ສາວໂສດກໍຈະສືບຕໍ່ຢູ່ເຮືອນຫຼັງນີ້ຕໍ່ໄປ ເພື່ອຫາຄູ່ຄອງຈົນກວ່າຈະໄດ້ແຕ່ງດອງ.